ຂໍນອບນ້ອມແດ່ຄຸນພະລັດຕະນະໄຕ, ຂໍກາບພໍ່ແມ່ຄູບາອາຈານ, ຂໍກາບພະທຳຄຳສອນ. ມື້ນີ້ຂ້ານ້ອຍຂໍອະນຸຍາດມາເວົ້າທຳມະສັ້ນໆໃຫ້ພວກທ່ານຟັງ ຄືການປະຕິບັດທຳ. ການປະຕິບັດທຳທີ່ຜ່ານມາພວກເຮົາປະຕິບັດກໍຄືວ່າ ພວກເຮົາປະຕິບັດແບບໃນຮູບແບບທີ່ພວກເຮົາຢາກມີຄວາມຫຼຸດພົ້ນ. ຄວາມຫຼຸດພົ້ນໃນທີ່ນີ້ກໍຄືຄວາມຫຼຸດພົ້ນທີ່ອອກຈາກທຸກ, ທຸກໃນນັ້ນ ແຕ່ພວກເຮົາບໍ່ເຂົ້າໃຈ ແລະກະບໍ່ສາມາດເຂົ້າມາເຖິງຂ້າງໃນ ເຖິງຈິດເຖິງໃຈ. ແຕ່ຄວາມຈິງແລ້ວການປະຕິບັດທຳຂອງພວກເຮົານີ້ ພວກເຮົາລືມນ້ອມເຂົ້າມາເບິ່ງຈິດທີ່ໃສບໍລິສຸດຂອງພວກເຮົາ, ອາການຂອງຈິດຂອງພວກເຮົາ, ພວກເຮົາບໍ່ໄດ້ນ້ອມເຂົ້າ, ພຽງແຕ່ວ່າພວກເຮົາຫັ້ນໄປເບິ່ງແຕ່ທາງນອກວ່າການປະຕິບັດນີ້ກໍໃນຮູບແບບຢາກວ່າມີຄວາມທຸກ ແລະຢາກປະຕິບັດໃຫ້ມັນຫຼຸດພົ້ນ. ການຫຼຸດພົ້ນໃນທີ່ນັ້ນກໍຄືວ່າເຮົາຍັງບໍ່ຮູ້ວ່າເຮົາຫຼຸດພົ້ນນີ້ ເຮົາຫຼຸດພົ້ນແບບໃດ. ຂ້ານ້ອຍກໍເລີຍມາເຂົ້າໃຈ ແລະກໍໄດ້ຟັງພໍ່ແມ່ຄູບາອາຈານຫຼາຍໆ ອ່ານຫຼາຍອົງ ກໍເລີຍມາເຂົ້າໃຈວ່າ ທຳມະຫຼັກຫົວໃຈພຸດທະສາສະໜາແທ້ໆ ກໍຄືຈິດ. ການທີ່ຫຼຸດພົ້ນນີ້ກໍຫຼຸດພົ້ນດ້ວຍຈິດ. ສ່ວນຫຼາຍພວກເຮົາໄປໃຫ້ຄ່າໃນຈິດທີ່ມັນປຸງແຕ່ງ, ຈິດຕະສັງຂານ ຄືອາການຕ່າງໆທີ່ມັນກະທົບ, ບໍ່ວ່າກະທົບມາທາງສຽງ, ທາງກິ່ນ ຫຼືວ່າທາງອາຍະຕະນະທັງຫົກຕ່າງໆ, ພວກເຮົາກໍໄປໃຫ້ຄ່າວ່າພວກເຮົານີ້ເປັນເຮົາ. ອັນໃນເມື່ອເປັນເຮົາແລ້ວ ທຸກນີ້ມັນກໍເກີດຂຶ້ນກັບເຮົາ. ໃນເມື່ອທຸກນີ້ມັນກໍເກີດຂຶ້ນແລ້ວ ພວກເຮົາກໍພະຍາຍາມໄປວິ່ງເຕັ້ນຊອກຫາໃຫ້ພົ້ນອອກຈາກທຸກ. ເຮົາກໍບໍ່ຢາກທຸກ, ແຕ່ຄວາມຈິງແລ້ວພຸດທະສາສະໜາ ການທີ່ພວກເຮົາຢາກພົ້ນທຸກ ມັນກໍຄືວ່າພົ້ນທຸກດ້ວຍຈິດເທົ່ານັ້ນ. ການທີ່ພົ້ນທຸກດ້ວຍຈິດໃນທີ່ນີ້ກໍຄືວ່າ ເຮົາພະຍາຍາມນ້ອມເຂົ້າມາເບິ່ງວ່າ ດຽວນີ້ເຮົາກຳລັງຄິດຫຍັງຢູ່, ແມ່ນເຮົາບໍ່? ຄວາມຈິງແລ້ວ ທາດຕາມທຳມະຊາດ, ທາດທີ່ໃສບໍລິສຸດ ກ່ອນທີ່ເຮົາຍັງບໍ່ມາອາໄສຮູບນາມນີ້ ກໍເຮົາກໍຄືທາດອັນໜຶ່ງທີ່ໃສບໍລິສຸດ. ທາດນີ້ມັນຕ້ອງການມາຮຽນຮູ້, ມັນກໍເລີຍສ້າງເຄື່ອງມືຂຶ້ນມາ. ເຄື່ອງມືໃນທີ່ນີ້ກໍຄືອາລົມ, ຄວາມຮູ້ສຶກ, ນຶກຄິດ, ອາການຕ່າງໆ ທີ່ເພິ່ນເອີ້ນວ່າເປັນຈິດທີ່ປຸງແຕ່ງ, ເອີ້ນວ່າຈິດຕະສັງຂານ. ໃນຈິດຕະສັງຂານໂຕນີ້ນີ້ ມັນຊິມີການກະເພື່ອມ, ມັນຊິມີການ ເຂົາເອີ້ນວ່າຮັບຮູ້ທາງທຸກດ້ານ ແລະມັນກະແບບລັກສະນະວ່າອາການຂອງມັນ ມັນຊິມີອາການຕ່າງໆ ທີ່ພວກເຮົາເຂົ້າໃຈວ່າແມ່ນເຮົາເປັນ. ໃນຂະນະນີ້ຖືວ່າເຮົາເປັນ, ເຮົາກຳລັງມີທຸກ, ເຮົາທຸກ, ແຕ່ຄວາມຈິງທຸກນັ້ນມັນບໍ່ແມ່ນເລີຍ. ໃຫ້ທ່ານເຂົ້າໃຈວ່າ ເຮົາແທ້ໆນີ້ກໍຄືຕົ້ນທາດ, ທາດທີ່ໃສບໍລິສຸດ. ທາດໂຕໃສບໍລິສຸດນີ້ມັນເປັນທາດທີ່ມັນຊິບໍ່ມີມືດ, ບໍ່ມີສະຫວ່າງ, ບໍ່ມີສຸກ, ບໍ່ມີທຸກ, ບໍ່ມີອາການໃດໆທັງໝົດ. ແຕ່ວ່າທາດໂຕນີ້ນີ້ ມັນມາເກາະໃນນາມ ແລ້ວກໍມັນຢູ່ໃນຮູບຂອງພວກເຮົາ, ມັນຈຶ່ງສາມາດເອີ້ນວ່າເປັນອາການ. ອາການໃນທີ່ນີ້ກໍຄືເປັນຈິດທີ່ເກີດປຸງແຕ່ງ, ກໍຄືຈິດຕະສັງຂານ. ເຮົາລອງແຍກເບິ່ງວ່າອາການຕ່າງໆ ທຸກສິ່ງຢ່າງມັນເປັນທຳມະຊາດຂອງມັນລ້ວນໆທັງນັ້ນ. ຄືຍົກຕົວຢ່າງວ່າ ພວກທ່ານອາດຈະເຄີຍຮູ້ວ່າທຳມະແມ່ນຫຍັງ? ທຳມະກໍຄືທຳມະຊາດ. ທຳມະຊາດກໍເປັນສິ່ງທີ່ອາໄສກັນແລະກັນ. ໃນເມື່ອທາດຕ່າງໆມັນມາອາໄສແລ້ວ, ຖ້າພວກເຮົາເຂົ້າໄປຍຶດໃນທີ່ນັ້ນ, ມັນກໍຄືວ່າທຸກ, ທຸກໃນທີ່ນັ້ນ. ສິ່ງທີ່ມັນອອກມາ, ອາການຂອງມັນຕ່າງໆທີ່ມັນເກີດຂຶ້ນ, ທີ່ພວກເຮົາໄດ້ເຫັນໄດ້ຮູ້ຕ່າງໆ ທີ່ໃນຊີວິດປະຈຳວັນຂອງພວກເຮົານີ້ ລ້ວນແຕ່ເປັນອາການຂອງຈິດ, ອາການຂອງທາດ. ທາດໃນທີ່ນັ້ນກໍຄືຈິດທີ່ມັນປຸງແຕ່ງ ຄືຈິດຕະສັງຂານ. ຈິດໂຕນີ້ເຂົາເອີ້ນວ່າ ພວກເຮົາເຂົ້າໃຈວ່າມັນບໍ່ແມ່ນເຮົາ, ມັນເປັນການທຳງານຂອງຕົ້ນທາດ, ຕົ້ນທາດທີ່ເຂົາເອີ້ນວ່າອາໄສການທຳງານຂອງກັນແລະກັນ, ເປັນອາການຂອງເຂົາ. ເຮົາບໍ່ໄດ້ມີສ່ວນຫຍັງທີ່ຈະມາກ່ຽວຂ້ອງໃນນີ້. ໃນເວລານັ້ນເຮົາລະບໍ່ຮູ້, ເຮົາເຂົ້າໃຈວ່າອາການຕ່າງໆນີ້ມັນເປັນເຮົາ, ທຸກກໍແມ່ນເຮົາທຸກ, ແມ່ນເຮົາເປັນຜູ້ເຂົ້າໄປເຫັນ, ແມ່ນເຮົາທັງນັ້ນ. ແຕ່ຄວາມຈິງແລ້ວເຮົາຢູ່ໃສ? ທີ່ຂ້ານ້ອຍເວົ້ານີ້ກໍຄືເປັນອາການ, ອາການຄືອາການທີ່ສຽງມັນອອກໄປ, ອາການຄືພວກທ່ານກໍອາດຈະໄດ້ຍິນ. ການໄດ້ຍິນນັ້ນມັນຢູ່ໃສ? ມັນຈັບຕ້ອງໄດ້ບໍ່? ມັນກໍເປັນອາການ, ເປັນອາການທີ່ໄດ້ຍິນ. ໃນເມື່ອເຮົາໄດ້ຍິນແລ້ວ, ມັນເປັນອາການແນວນີ້ແລ້ວ, ເຮົາຈະໄປຖືວ່າເປັນເຮົາ, ເຮົາຄອງໃນສິ່ງນັ້ນ, ທຸກນັ້ນມັນກໍມີຢູ່. ໃນທຸກທີ່ນີ້ກໍຄືວ່າ ທຸກນຳທີ່ສິ່ງທີ່ເຮົາໄປຍຶດວ່າເປັນຕົວຂອງເຮົາ. ສະນັ້ນແລ້ວ ການທີ່ວ່າຮຽນກ່ຽວກັບເລື່ອງຈິດນີ້ ເຮົາຈະຕ້ອງໄດ້ເຂົ້າໃຈໃຫ້ມັນເລິກວ່າ ທຸກສິ່ງຢ່າງມັນເປັນທາດຕາມທຳມະຊາດ, ມັນບໍ່ແມ່ນເຮົາ ມັນບໍ່ແມ່ນຕົວຕົນຂອງເຮົາ. ແລ້ວໃຫ້ເຮົາເບິ່ງອາການ ເບິ່ງອາການຂອງມັນຊື່ໆ ບໍ່ໃຫ້ເຮົາເຂົ້າໄປເປັນ. ເວລາໃດເຮົາເຂົ້າໄປເປັນ ທຸກນັ້ນມັນຈະເກີດຂຶ້ນ. ແຕ່ວ່າເຮົາທຸກ ການຮຽນທຳມະ ການປະຕິບັດທຳ ຄິດວ່າມີແຕ່ສ່ຳນີ້. ຖ້າພວກທ່ານຫາກວ່າເຂົ້າໃຈ ຫຼືວ່າມີອັນໃດທີ່ວ່າຫາກຍັງວ່າ ໂອ້ ໄປປະຕິບັດຢູ່ບ່ອນໃດແລ້ວກໍຍັງມີທຸກ ຍັງວ່າເອົາຕົວເອງໄປປະຕິບັດ ຍັງວ່າບໍ່ຫຼຸດບໍ່ພົ້ນຈັກເທື່ອ ຄືວ່າທຸກແທ້. ໃນນັ້ນແປວ່າພວກທ່ານເຂົ້າໄປຍຶດໃນອາການຂອງມັນເດ້. ອາການທີ່ເຮົາວ່າເຮົາທຸກ ທຸກໃນທີ່ນີ້ ອັນໃດເພິ່ນເວົ້າຢູ່ບ່ອນໃດກໍວ່າແມ່ນເຮົາເປັນໝົດ ເຮົາໄດ້ຍິນໝົດ ເຮົາໝົດ. ສະນັ້ນແລ້ວມັນເປັນໄປບໍ່ໄດ້. ຖ້າຕາມທຳມະຊາດກໍຄືອາການຕ່າງໆ ເປັນມະໂນພາບ ເປັນອາລົມ ເປັນອາການ ໃຫ້ເຂົ້າໃຈວ່າເປັນທຳມະຊາດທັງນັ້ນ ບໍ່ແມ່ນເຮົາ ບໍ່ແມ່ນຕົວຕົນຂອງເຮົາ. ເຮົາຈະບໍ່ຍຶດໝັ້ນຖືໝັ້ນໃນອາການຕ່າງໆເຫຼົ່ານີ້. ໃນເມື່ອເຮົາເຂົ້າໃຈໃນທຳມະຊາດແບບນີ້ແລ້ວ ທຸກມັນຈະບໍ່ເກີດຂຶ້ນກັບເຮົາ. ເຮົາຈະໄປເຫັນທາດທີ່ມັນໃສບໍລິສຸດ ກໍຄືຂ້ານ້ອຍເວົ້າວ່າຕົ້ນທາດ ທາດທີ່ບໍ່ມີມືດບໍ່ມີສະຫວ່າງ ທາດທີ່ໃສບໍລິສຸດ ທີ່ເຂົາເອີ້ນວ່າເປັນຕົ້ນທາດ ເປັນທາດກຳເນີດຂອງເຮົາ. ໃນຂະນະທີ່ເຮົາຍັງອາໄສຮູບ ແລະ ນາມ ເຮົາຖືວ່າຍັງເຮົາອາໄສຢູ່ຮ່າງເປັນມະນຸດນີ້ ເຮົາບໍ່ຢາກວຽນວ່າຍຕາຍເກີດຢູ່ໃນສັງສາລະວັດນີ້ຕື່ມອີກ. ເຮົາກໍຕ້ອງໄດ້ຫັນເຂົ້າມາເບິ່ງຂ້າງໃນ ຂ້າງໃນຂອງພວກເຮົາວ່າ ດຽວນີ້ການນຶກຄິດປຸງແຕ່ງນີ້ ມັນແມ່ນໃຜ? ມັນບໍ່ແມ່ນເຮົາຈັກອັນ. ໃຫ້ເຂົ້າໃຈວ່າທາດຕາມທຳມະຊາດມັນເປັນໄປແບບນີ້. ຖ້າຫາກວ່າເວລາໃດເຮົາເຂົ້າໄປຍຶດທຸກ ທຸກກໍອາດຈະເກີດຂຶ້ນກັບເຮົາ ເຮົາກໍວ່າແມ່ນເຮົາຢູ່. ກໍເລີຍຢາກຝາກທຳມະສັ້ນໆໄວ້ ໃຫ້ພວກທ່ານລອງໃຄ່ຄວນພິຈາລະນາເບິ່ງຕື່ມອີກວ່າ ຖ້າຫາກວ່າມັນຍັງບໍ່ແຈ້ງທາງໃດຕື່ມ ກໍສາມາດພ້ອມກັນສຶກສານຳກັນໄປອີກເນາະ ຂ້ານ້ອຍເນາະ. ອັນນີ້ກໍຝາກຄລິບສັ້ນໆ ທຳມະສັ້ນໆໄວ້ ໃຫ້ວ່າການຕື່ນຮູ້ຢູ່ພາຍໃນເປັນການປະຕິບັດໃນສະຕິປັດຖານສີ່ ຄືເຫັນຈິດໃນຈິດ. ໃນເວລານີ້ພວກທ່ານກຳລັງເຮັດຫຍັງຢູ່? ເຮົາມາເຖີ ມາຕື່ນຮູ້ຢູ່ພາຍໃນກັນເຖີ ມາເບິ່ງອາການທີ່ຈິດເຮົາກຳລັງທຳງານຢູ່ ວ່າບໍ່ແມ່ນເຮົາ ບໍ່ແມ່ນຕົວຕົນຂອງເຮົາ ເປັນພຽງທາດຕາມທຳມະຊາດ. ທ່ານທັງຫຼາຍ ທ່ານມາເຖີ ມາຕື່ນເຖີດ ມາຮູ້ເຖີດ ຈິດທີ່ໃສບໍລິສຸດກຳລັງລໍຖ້າພວກເຮົາຢູ່. ທາງກັບບ້ານຂອງພວກເຮົາມີແລ້ວ ພວກເຮົາພາກັນກັບບ້ານເຮົາເຖີ. ພວກເຮົາຢ່າມົວໃຫ້ອະວິຊຊາມັນຫໍ່ຫຸ້ມພວກເຮົາຢູ່ໃນຂະນະນີ້ ປັດຈຸບັນນີ້. ທຸກນັ້ນພໍແລ້ວ ບໍ່ແມ່ນເຮົາທຸກ. ທັງຫຼາຍທັງປວງ ທຸກສິ່ງຢ່າງລ້ວນແຕ່ເປັນອະວິຊຊາ ເປັນຄວາມທີ່ເຮົາບໍ່ຮູ້. ໃນເມື່ອເຮົາມາແຈ້ງໃນທຳມະນີ້ແລ້ວ ເຮົາຈຶ່ງພ້ອມກັນວ່າ ທຸກສິ່ງທຸກຢ່າງ ເຮົາບໍ່ມີຫຍັງເລີຍ ເຮົາບໍ່ມີຕົວຂອງເຮົາອີກ ເຮົາເປັນພຽງທາດຕາມທຳມະຊາດ. ຝາກຄລິບສັ້ນໆໄວ້ ເພື່ອເປັນກຳລັງໃຈໃຫ້ທຸກຄົນພ້ອມກັນປະຕິບັດ. ທຳມະກໍຄືທຳມະຊາດ, ຫົວໃຈພຸດທະສາສະໜາກໍຄືຈິດເທົ່ານັ້ນ. ຕື່ນເຖີດ, ມາຕື່ນເຖີດ, ມາເບິ່ງຈິດອັນໃສບໍລິສຸດຂອງພວກເຮົາ. ໃນເມື່ອພວກທ່ານເຫັນການຕື່ນຮູ້ຢູ່ຂ້າງໃນມາຕະຫຼອດ, ພວກທ່ານຈະໄດ້ພົບແສງສະຫວ່າງ ກໍຄືຈິດທີ່ໃສບໍລິສຸດ ອັນທີ່ຕົ້ນທາດຂອງພວກເຮົາ. ຂໍກາບນະມັດສະການ ຂໍສາທຸທີ່ພໍ່ແມ່ຄູບາອາຈານໃຫ້ໂອກາດໃນມື້ນີ້. ທຳມະສັ້ນໆ ຂໍຝາກໄວ້.